ຍ່ ສະບາຍດີ. ໂດຍ ຍັງຫຼໍ່ຄືເກົ່າພໍ່ໃຫຍ່ເນາະ. ເປັນຫຍັງພໍ່ໃຫຍ່ ງົວບໍ່ເຫັນໃຊ່ບໍ່? ງົວບໍ່ເຫັນ ສາມຄືນຫາກເຫັນມື້ນີ້. ໂອ້ ຍັງເປັນອັນນັ້ນເນາະ. ອັນນັ້ນລະ ເພິ່ນນັ້ນ ມາກັນຍັງທ້າວ່າ ມື້ນີ້ໄປບຸນນຳກໍມານີ້ໄດ໋. ເອົາ ໄປບຸນຫຍັງພໍ່ໃຫຍ່ນະ? ບຸນແຈກເຂົ້າເຂົາ. ໂອ້ ປີສັງໄດ້ຊ່າງມາເຮັດຄອກງົວໃຫ້ໃຊ່ບໍ່ພໍ່ໃຫຍ່ນີ້? ເພິ່ນນັ້ນບໍ່ແມ່ນຄອກ. ຮະ? ເຮັດປະຕູ. ໂອ້ ເບິ່ງໜ້າຊ່າງກ່ອນ. ສະບາຍດີ ສະບາຍດີ. ສະບາຍດີ. ອັນນີ້ກໍຢູທູບເບີຄືກັນບໍ່? ພໍ່ໃຫຍ່ ອັນນີ້ບັກມົງໃດນີ້ ບໍ່ຈັກປ່ອນ. ເອົາ ເອົາ ປ່ອນເດີ ເຈົ້າມົງໃດນີ້ ເຈົ້າບໍ່ໄດ້ຂີດນີ້. ບໍ່ ເອົາປະມານເອົານີ້ ພໍ່ໃຫຍ່ກັບຫຼານ ພໍ່ແມ່ພີ່ນ້ອງເອີຍ. ປະມານນີ້ມັນຄືກັນ. ນັ້ນແຫຼະ ນັ້ນແຫຼະ. ຄືກັນໃນຈັງຫວັດມາແລ້ວວ່າ ຍັງເບື້ອງນັ້ນອີກໄດ໋ ຊ່າງເອີຍ. ຫັ້ນ ເອົາ ເຈາະຊອດ ເຈາະຊອດ. ມື້ນີ້ບໍ່ໄດ້ຂີດອີກແລ້ວ ມື້ນີ້ເຮັດນີ້ ມື້ນີ້ຂ້ອຍຫາ ຊິເອົາເບຍມາໃຫ້ກິນດອກ. ປໍ ພໍ່ໃຫຍ່ຊິລ້ຽງເບຍ. ເບຍກໍມີໄດ໋. ເບຍມາແຕ່ໃສພໍ່ໃຫຍ່? ຢູ່ທົ່ງໄຮ່ທົ່ງນາບໍ່ໄດ້ມີໄດ໋ເບຍໄດ໋. ຫັ້ນ ເຫັນບໍ່? ພໍ່ໃຫຍ່ລ້ຽງເບຍຜູ້ໃດ ບໍ່ທຳມະດາເດ້. ອ້ອມໄກ່ກໍມີໄດ໋ ເຫັນບໍ່ ຢູ່ໃນນາໄດ໋ ອ້ອມໄກ່ປ່າ. ໂທຫາແມ່ຂ້ອຍແດ່. ຈັກໃຜເອົາມາໃຫ້ ຈະຫາຍ ໂທຫາແມ່ຂ້ອຍແດ່. ຂ້ອຍກິນອ້ອມໄກ່ໄດ້ບັດນີ້. ໂອ້ ໂດຍ ເຈົ້າ ເຈົ້າ. ເດ້ ເພິ່ນຊິບໍ່ເອົາມານະ? ເພິ່ນແຫຼະ ເພິ່ນໄດ້ໄກ່ສອງໂຕ ໄກ່. ອໍ ໂຕໄກ່ປ່າບໍ່ ອ້າຍໜອມ? ໄມ່ວ່ານີ້ໄປລາຊັດປ່າມານີ້. ມາແມ່ ເພິ່ນວ່າໂຕກ້ອນມາກິນໂຕອັນນັ້ນໄກ່ນຳ. ໂອ້ຍ ວ່າບໍ່ໄດ້ໄປແລ້ວ ງົວກໍບໍ່ເຫັນວ່າ. ຂໍໂທດຂໍອະໄພ ຢາກແລ້ວຢາກນີ້. ໂດຍ ໂດຍ. ເພິ່ນເອົາມາໃຫ້ກິນ ບັດນີ້ເຮົາບໍ່ໄປເລີຍ. ໂອ້ຍ ວ່າຈະກິນໄຂ່ມົດແດງເດ້ ວ່າໃຫ້ຊາວນາງຫາໃຫ້. ໂອ້ ກໍບໍ່ໄດ້ ເພິ່ນເອົາແລ້ວ ເຮັດໄດ້. ເຈົ້າໄດ້ໄປຫາ. ເພິ່ນມານັ່ງຖ້າຢູ່ນີ້ ນອນຖ້າຢູ່ຈົນໄດ້ເປັນຕື່ນ ເພິ່ນວ່າ. ໄປບຸນເດ້ ບັດນີ້ຜູ້ສາວມາຈ້ອງໄວ້. ນັ້ນ ໂອ້ຍ ເຂົາຖາມວ່າປະນີ້ບໍ່ເມຍຢູ່ ຈັກວ່າແລ້ວວ່າປະກໍແມ່ນ ບໍ່ປະກໍແມ່ນ ແລ້ວຂອງລາວເມືອລາວບໍ່ມາ ກໍຄືປະນີ້ແຫຼະວ່າ. ເອົາຂ້ອຍນີ້ ເຂົາວ່າ ໂອ້ຍ ບໍ່ສຳຄັນແລ້ວວ່າແນວນັ້ນ ວ່າຊິໄປເວົ້າແນວນັ້ນ. ເຫັນບໍ່ກີ້ນີ້ນັ້ນ ຕູ້ໂຮມໝູ່ເຈົ້າວ່າ ຂ້ອຍເອົາເມຍຢູ່ພຸ້ນແຫຼະ. ເວົ້າ ເຈົ້ານະເອົາເມຍແລ້ວວ່າກອດຄໍດົມແກ້ມກັນຢູ່. ມັນບໍ່ແມ່ນ ເຈົ້າເບິ່ງບໍ່ຫຼອນອັນນັ້ນ. ໂອ້ ແຕ່ວ່າອາໂລເຂົາແນວນັ້ນເດ້. ຄັນບໍ່ກອດຄໍດົມແກ້ມ ບັດລູກເຂົາບໍ່ໝານບັດ ບໍ່ໄດ້. ມັນເປັນຮີດຄອງປະເພນີເຂົາເນາະ ພໍ່ໃຫຍ່ເນາະ. ຮີດໃຜຂອງມັນ. ໂອ້ຍ ມັນບໍ່ເຊື່ອດອກ. ອ້າວ ບໍ່ເຊື່ອກໍໄປຖາມເບິ່ງວ່າ. ເຈົ້າກໍຊິໃສ່ໂທດ ຖາມບ່າວແຫຼ້ນີ້ກໍໄດ້ເນາະ ໄປນຳກັນເນາະພໍ່ໃຫຍ່. ບັດນີ້ລະ ນີ້ຖາມອ້າຍໜອມນີ້ກໍໄດ້ ບໍ່ຈັກນີ້. ແມ່ນບໍ່ ແມ່ນບໍ່ອ້າຍໜອມ? ຖາມຫຍັງ? ຖາມແນວໃດ? ຖາມວ່າຂ້ອຍເອົາເມຍ ຂ້ອຍເອົາເມຍບໍ່ເຈົ້າ? ຍັງ. ຮະ ໂສດ. ຫັ້ນເດ້ ເອົາມັນໄດ້. ຄັນເວົ້າວ່າຂ້ອຍເອົາຢູ່ບ້ານປໍ. ເອົາ ມີແລ້ວຄົນເວົ້າວ່າເຈົ້າໄປແລ້ວເອົາເມຍແລ້ວວ່າຊັ້ນ. ອໍ ທີນັ້ນກໍເວົ້າກັບຂ້ອຍໂພດດອກ. ເວົ້າໃຫ້ຄັນອ່ອນຍ້ອນຫຼາຍ ບໍ່ທັນໄດ້ເວົ້າແນວໃດ. ໂອ້ ຮອດບໍ່ຈັກຊ້ຳ ຈັກຜູ້ໃດເປັນຜູ້ສາວ. ໂດຍ ໂດຍ. ເອົາພໍ່ໃຫຍ່ ເອົານັ່ງກ່ອນພໍ່ໃຫຍ່. ມາແຕ່ຫາງົວຫາຫຍັງເມື່ອຍ ນັ່ງກ່ອນພໍ່ໃຫຍ່ເອີຍ. ນັ່ງ. ດຽວຊິຕັ້ງກ້ອງຕັ້ງຫຍັງກໍໄດ້ບັດນີ້ໄດ້ ກັບອ້າຍໜອມບ່າວໜອມໄດ້ບັດນີ້ໄດ້. ສະບາຍດີບໍ່? ສະບາຍດີພໍ່ໃຫຍ່. ສະບາຍດີກ່ອນ. ສະບາຍດີ. ໂອ້ ໂດຍ ໂດຍ ສະບາຍດີ. ຖາມມາ. ໂອ້ ເນາະ 10 ປີຈັ່ງເຫັນໜ້າ 20 ພັນສາຈັ່ງເຫັນກັນເທື່ອໜຶ່ງເນາະ ເຖົ້າເນາະ. ເຂົ້າຂຶ້ນເລົ້າ ເລົ້າຂຶ້ນເຂົ້າ ຈັ່ງເຫັນເຈົ້າເທື່ອດຽວນີ້ແຫຼະ. ເຫັນໄດ໋ ຂ້ອຍກໍບັງເອີນນະມື້ນີ້. ບັງເອີນບໍ່ໄດ້. ເອົ້າ ຂ້ອຍໄປອັນບຸນນັ້ນກໍຜູ້ສາວສາມຄົນເວົ້າວ່າ ເຈົ້າປະເມຍແລ້ວບໍ່? ໄປບຸນມື້ກີ້ນີ້ ຜູ້ສາວສາມຄົນດຶງໄວ້ ທຸກຄົນ ເຈົ້າປະແລ້ວບໍ່ເມຍ? ສະເໜ່ແຮງເລີຍເນາະ. ບໍ່ປະກໍຄືປະ. ເວົ້າແນວໃດກໍຄື ເພາະວ່າລາວເມືອລາວບໍ່ມາ. ເອົາຂ້ອຍນີ້ ໂອ້ຍ ກໍບໍ່ທັນໄດ້ເອົາງ່າຍເອົາດາຍປານນີ້ດອກ ເຫັນວ່າກໍດີ. ເຫັນວ່າຂີ້ຮ້າຍຄືຂ້ອຍ ງາມຄືພວກເຈົ້າ ຂ້ອຍກໍບໍ່ແມ່ນຊິລູໆເອົາໂລດດອກ. ຄົນມີພໍ່ມີແມ່ ແຮມີຈິບມີຈອມວ່າ ຊີ້ນະ ຂ້ອຍກໍດີ. ເຂົາດຶງຂ້ອຍມ້ຽນອັນນັ້ນແລ້ວ ຂ້ອຍຈັ່ງນານໄດ້ມານະ. ໂອ້ ບໍ່ແມ່ນວ່າອັນນັ້ນໄດ໋. ເຂົາວ່າຖ້າໃນຖຽງເດີ ຖ້າໃນເຮືອນເດີ. ເນາະ ວ່າໃຫ້ຖ້າໃນຖຽງ ຊິຖ້າໃສຊັ້ນ? ເຈົ້າຊິໄປຖ້າຢູ່ກາງດອກ. ບໍ່ ຂ້ອຍຖາມວ່າພໍ່ໃຫຍ່ວ່າຢູ່ໃນເຮືອນນີ້ແຫຼະ ບໍ່ໄດ້ໄປໃສວ່າ. ຂ້ອຍເມືອກ່ອນ. ຂ້ອຍກໍບໍ່ໄດ້ໄປໃສ ງົວກໍບໍ່ເຫັນເນາະ. ຂ້ອຍຊິວ່າອັນນີ້ນັ້ນ ງົວກໍບໍ່ເຫັນ. ໂທໄປ ໄປໄດ້ຍິນເພິ່ນຄຸຍກັບຜູ້ສາວ. ເຂົາໃຫ້ຂ້ອຍມານັ້ນ ບໍ່ແມ່ນວ່າເຂົາໃຫ້ປ່ອຍຂ້ອຍແນວໃດ. ຂ້ອຍວ່າງົວບໍ່ເຫັນ. ຄັນງົວຂ້ອຍບໍ່ເຫັນນີ້ ໝູ່ເຈົ້າຊິໃຊ້ບໍ່ ງົວຂ້ອຍເຈັດໂຕນະ? ອັນໄດ້ຍິນສຽງຜູ້ຍິງດຶງໄວ້ ພໍ່ໃຫຍ່. ຜູ້ຍິງດຶງແຊວໆ ສຽງຜູ້ຍິງວ່າ ພາວຍັງເມືອວ່າ. ຂ້ອຍໄດ້ຍິນໄດ້ສຽງຜູ້ຍິງ. ບໍ່ແມ່ນວ່າຢູ່ໃນຕູ້ພຸ້ນໄດ໋ ຢູ່ນັ້ນຜູ້ໃດ. ເອົາປະຕູກິນນ້ຳກ່ອນ. ຂອບໃຈຫຼາຍ. ອັນຢູ່ຮ້ານຢູ່ອັນກົກໄມ້ຜູ້ໃດຫັ້ນໃດ ກັບເຂົານັ້ນ. ໂອ້ ກົກໄມ້ ກໍຫຼາຍຄົນຢູ່ ບໍ່ແມ່ນແຕ່ເຂົາດອກ ແມ່ຍິງກໍສາມສີ່ຄົນນະ. ອັນຢູ່ບ້ານນີ້ຫັ້ນນະບໍ່? ບ້ານຕົວພໍ່ໃຫຍ່ໄປເມື່ອກີ້ ນີ້ແຫຼະນີ້ນະ ທາງກາຍ ໝູ່ເຈົ້າກາຍມານີ້. ໂອ້ ປາ ຢາກເຫັນເດ້ເນາະ ເນາະ ຢາກເຫັນເດ້ເນາະ. ບໍ່ໄດ້ຖ່າຍວິດີໂອ ບ້າແລ້ວຖ່າຍ. ໂອ້ ດຽວນີ້ລາວຢາກໄດ້ເງິນ 2 ລ້ານໃຫ້ມັນແລ້ວເບິດ ໂດຍ ກັບເຄື່ອງລາວຫັ້ນແຫຼະ. ຖືວ່າຝາກມື້ນີ້ເລີຍບໍ່ພໍ່ໃຫຍ່? ບໍ່ ມື້ອື່ນຈັ່ງຊິຝາກ ມື້ອື່ນເນາະ ມື້ອື່ນແລ້ວຂ້ອຍໄປແລ້ວຂ້ອຍຊິເວົ້າກັບພໍ່ບ້ານ ບ້ານລາວ. ຂ້ອຍຂໍເວົ້ານຳພໍ່ບ້ານແດ່ ຢ້ານລາວວ່າຝາກໄປໃຫ້ແລ້ວ ຍັງບໍ່ເຫັນ ຍັງບໍ່ພໍ້ ຍັງນັ້ນນີ້ ນີ້ແຫຼະ ຂ້ອຍບໍ່ມັກແນວນັ້ນນະ. ຢາກໃຫ້ມັນຝາກແລ້ວມັນຈົບເລີຍ ຈົບເນາະ ໃຫ້ມັນ ຂາດຕົວແລ້ວຢ່າ. ຂ້ອຍວ່າດຽວນີ້ຫັ້ນປະກັນກໍປະເດີເຮີ້ຍ ຖ້າວ່າເຈົ້າຢາກມາຢາມຢ້ຽມຢາມຖາມຂ່າວ ຂ້ອຍກໍມາ ບໍ່ ຂ້ອຍບໍ່ເມືອດອກ ຄັນໃຈຂ້ອຍດີພຸ້ນຈັກແລ້ວວ່າຊັ້ນ ໃຈຂ້ອຍຍັງບໍ່ດີດຽວນີ້ ບໍ່ດີແລ້ວກໍຢ່າ. ຂ້ອຍກໍບໍ່ໄດ້ວ່າຫຍັງ. ຂ້ອຍຢາກເວົ້ານຳເຈົ້າແຕ່ແນວນີ້ແຫຼະວ່າຊັ້ນ ຂ້ອຍ ແລະ ເວົ້າວ່າຫົວໜ້າທະນາຍຄວາມຫົວຫຍັງດອກ ອັນໂທມານັ້ນ ຈັກຫົວຫຍັງແຫຼະ ຂອງຄົນລະທີບ. ແລ້ວຫົວກໍຫົວ ຂ້ອຍກໍບໍ່ວ່າຫຍັງ ຖ້າວ່າໝູ່ວ່າຢາກໄດ້ຊ່ຳນັ້ນ ຂ້ອຍກໍຊິໃຫ້ຊະມັນແລ້ວຊະ. ເວົ້າກັບຂ້ອຍນັ້ນ ແຕ່ເຈົ້າຂຶ້ນເມືອງພີນ ອັນເຊໂປນກີ້ນີ້ນັ້ນ ຍັງເສຍຮອດ 5-6 ລ້ານ ກໍຍັງເສຍ ຝາກມາໃຫ້ຂ້ອຍ 2 ລ້ານນີ້ ຂ້ອຍກໍເຫັນເງິນນຳເຈົ້ານັ້ນ ເຫັນກັບຫູກັບຕາແຫຼະ ເຈົ້າ ຊ່ຳນັ້ນຂ້ອຍຂໍນຳ ຍັງບໍ່ໄດ້ ບໍ່ໄດ້. ໂອ້ ຂ້ອຍກໍຊິໃຫ້ ຕະກີ້ຂ້ອຍຢາກໃຫ້ລ້ານໜຶ່ງ ລ້ານໜຶ່ງແຫຼະ ລາວເລີຍວ່າຂໍ 2 ລ້ານ 2 ລ້ານກໍມັນແລ້ວ ບໍ່ມີກໍລະນີຫຍັງຕໍ່ຂຶ້ນເບິດ. ໂອ້ ເນາະ ເວົ້າຊີ້ນະ ໂອ້ ຂ້ອຍໃຫ້ ບໍ່ຍາກ ບໍ່ຍາກເວົ້າດອກ ຂ້ອຍມື້ນີ້ຂ້ອຍໄປຝາກໃຫ້ໂລດນະ ສິ້ນເສື້ອຜ້າແພລາວກໍຂ້ອຍຮັກ ຊິຝາກເບິດເລີຍເນາະພໍ່ໃຫຍ່ເນາະ. ບໍ່ໃຫ້ຫຍັງຫຍັງນະ. ໂອ້ ຫາກລາວບໍ່ເວົ້າອັນຕອກກັນຊານຕິບເຂົ້ານີ້ ກັນວ່າ ຈັກວ່າຂ້ອຍຊິມ້ວນໃສ່ຖົງລາວ. ອໍ ປານນັ້ນບໍ່ພໍ່ໃຫຍ່? ຈັ່ງລະລືມ ອີ່ຫຼີໄດ໋ ກະບຸງກະຕານີ້ນີ້ ຊິເອົາໄປໃຫ້ເບິດບໍ່? ໃຫ້ເບິດ ບໍ່ເຫຼືອ ເອົາແລ້ວ ອັນນີ້ຍັງລາວຢາກໃຫ້ຝາກ ນີ້ກະຕາໝາກລາວນີ້ກະຊິຝາກມາ ໃຊ່ ຕາລູກໝາກກະທຸນອັນນີ້ນະ ໃຊ່ ພໍ່ແມ່ພີ່ນ້ອງ ສຽບແລໃຊ່ເບິ່ງ ຕາລູກໝາກກະ ທຸນ ອັນນີ້ກະຊິຝາກເມືອບໍ່ ອັນນີ້ກະເນາະ. ໂອ້ ອໍ ເດີ ລາວວ່າໃຫ້ຝາກເມືອ ທັງຜົວທັງອັນນັ້ນເດີ. ຂ້ອຍບໍ່ໄດ້ໂຊຮັ່ງໂຊມີດອກ ຂອງຊ່ຳນີ້ນະ. ໂດຍ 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 ພໍ່ໃຫຍ່ ແມ່ນກວ່າພໍ່ໃຫຍ່ແລ້ວ. ຈະຝາກເຂົາຈະຮັບຢູ່ບໍ່? ຈັກນຳລາວແຫຼະເນາະ ລາວຮັບກະຮັບ ບໍ່ ລົດໂດຍສານຈະຮັບຢູ່ບໍ່? ໄປ ລາວບໍ່ຮັບກະຢ່າ ເຊັ່ນໃດ ຢ່າແລ້ວຂ້ອຍນັ້ນ ລູກຂ້ອຍກະວ່າ ຄັນເອົາເດັກນ້ອຍນະ ບໍ່ໃຫ້ເອົາເດີພໍ່ເດີ. ຄັນເອົາແລ້ວໃຫ້ເອົາຜູ້ໃຫຍ່ ເອົາຜູ້ໃຫຍ່ກະເມືອແລ້ວເດ້ລູກ 53 ປີອາຍຸລາວ ເມືອແລ້ວ ເອົາແລ້ວ. 53 ບໍ່ພໍກິນນີ້ ເອົາແລ້ວ. 50 ເທົ່າໃດຊັ້ນວະ ລູກຊາຍນັ້ນ. ໂອ້ ດຽວນີ້ນັ້ນ ຄັນເຈົ້າຊິເອົາໃໝ່ນີ້ ໃຫ້ເອົາ 60 ເດີພໍ່. ປາໂຕ ຊິບໍ່ຊັກໄມ້ກະເທົ້າຍ່າງແລ້ວບໍ່? ມັນຊິໜຶ້ງເຂົ້າເປັນບໍ່ເຮີ້ຍວະ? ບໍ່ເປັນກະເຈົ້າໜຶ້ງໃຫ້ມັນກິນ. ອໍ ເຈົ້າເອົາແລ້ວ ລູກຊາຍວ່າບອກ ລູກຊາຍ ເອົາເມຍມັນ ເອົາເມຍມາລ້ຽງບໍ່ ຫຼືວ່າ ຮະ? ຊ່ຳກັນກັບຊື້ຄວາຍເອົາມາກິນຫຍ້ານຳເຮົາ ຈູງເລາະຄັນ. ບໍ່ ບໍ່ນອມ ເຈົ້າຊິເອົາບໍ່? ໂຍ ບໍ່ ແລະຢ່າເອົາ ຊັ້ນເຂົາວ່າ. ດຽວນີ້ຫັ້ນ ລົດຂ້ອຍກະຊິເອົາເມືອສົ່ງໃຫ້ແຫຼະ. ໂອ້ ລົດນະ ລົດວີໂກ້ຫັ້ນບໍ່? ໂອ້ ໂດຍ ເດືອນອອກມານີ້ ແປວ່າເຂົາເອົາລົດມາໃຫ້. ໂອ້ ເຈົ້າ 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 ແລ້ວໄປກັບລົດເຈົ້ານັ້ນ ເຈົ້າຢາກໄປໃສກໍໄປ. ໂອ້ ເຂົາເອົາ ກໍບໍ່ໄປໃສດອກ ໄປນຳບ້ານນຳເມືອງມື້ນີ້ແຫຼະ. ບໍ່ຄ່ອຍຢາກໄປໃສ ໄປຢູ່ດອກ ບໍ່ດີດອກລູກເອີຍວ່າ. ໂອ້ຍ ເຂົາເວົ້າເລື່ອງລົດເດີພໍ່ໃຫຍ່ເດີ. ດຽວບ່າວແຫຼກັບບ່າວນ້ອມຊິຕິດຈັກອຸ່ນໃຫ້ ເຂົາບໍ່ໄດ້ຕິດແຕ່ດົນ. ແມ່ນ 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 ໂອ້ຍ ດຽວຊິອຸ່ນຈັກໃຫ້ຈັກ 2-3 ນາທີ ຈັກໜ້ອຍພຸ້ນແຫຼະ ຊິເມືອພຸ້ນແຫຼະພໍ່ໃຫຍ່ເອີຍ. ບາດນີ້ລະ ຄັນວ່າຂ້ອຍໄດ້ຕາມອັນຄວາມມາດໝາຍຂ້ອຍນັ້ນ ຂ້ອຍວ່າມາເຮັດໂລດ ນາຂ້ອຍນີ້ກະໄດ້ພໍໄດ້ກິນຢູ່ ບໍ່ເຄີຍອຶດເຄີຍຢາກຈັກເທື່ອ. ຂ້ອຍວ່າລົດຂ້ອຍກະມີ ເຈົ້າ ຈັກດູດນ້ຳຂ້ອຍກະມີ. ໂອ້ ຢູ່ໃນເຮືອນຕ່ຳຂ້ອຍຫັ້ນເບິດ. ຂ້ອຍນັ້ນມີເບິດຄູ່ອັນ ນະ ບໍ່ແມ່ນເວົ້າອັນນັ້ນດອກ. ແຕ່ວ່າຄຳໝັ້ນມາກິນນີ້ ໄປໄຂເຮືອນນະ ເບິ່ງເອົາອັນນີ້ ເບິ່ງເອົາເຄື່ອງອຸປະກອນເຮົາຢູ່ນີ້. ໂອ້ ຖ້ວຍອັນຕັກກິນນັ້ນ ອັນຖ້ວຍອັນຂຽວໆອັນນັ້ນ. ໂອ້ ໂດຍໆ ຖ້ວຍຢາງບໍ່ພໍ່ໃຫຍ່? ຖ້ວຍຢາງນັ້ນ ຄືຊິປະມານຫວ່າງ 300. ປາ ກັບຈອກ ຈອກອັນນີ້ນັ້ນ ເປັນເຂ່ງແລ້ວບໍ່? ຫວ່າງ 50 ອັນນີ້ນະ. ອໍ ຢູ່ໃນຫັ້ນນະໃດ ເຮັດງານບຸນໄດ້ເລີຍເນາະ. ບໍ່ແມ່ນວ່າຈອກຊື້ໃດ. ໂອ້ ຈອກອັນນີ້ກັບຖ້ວຍນະໃດ ລູກຝາກເງິນມາ 10 ພັນເນາະ. ໂອ້ 10,000 ບາດນີ້ນະ. ໂດຍ 10 ໃບ ໂອ້ ໃບລະພັນມັນ ນະ ຄັນຊິເວົ້າແລ້ວເຂົາຝາກມາໃຫ້ນີ້ ຢາກເຂົ້າເປັນລ້ານພຸ້ນລະໃດ. ນະ ມັນຫັກ ມັນບໍ່ ຈົ່ງບໍ່ໄດ້ແມ່ນບໍ່? ຝາກມາມື້ນີ້ ມື້ອື່ນເບິດກໍມີ. ແມ່ນແລ້ວ ກໍບໍ່ຫຼາຍດອກ ເທື່ອລະ 10,000 20,000 30,000 ນີ້ແຫຼະ. ຜູ້ລາງຄົນກໍຮອດ 50,000 ກໍມີ. ມັນຫຼາຍເຂົ້າແລ້ວ ຂອງເອົາມາບໍ່ໄດ້ ຊິເອົາເງິນບໍ່ ຫຼືຊິເອົາຈອກຕູ້? ເອົາຈອກ ເຂົາເອົາມາໃຫ້ໂລດແຫຼະ. ຄັນ 10 ພັນກໍ 10 ໃບ. ມັນໂລດ ແຕ່ໃນເຮືອນນີ້ກໍຍັງພໍແຮງນະ ຈອກກັບຖ້ວຍນັ້ນ ເວົ້າຊື່ໆນັ້ນແຫຼະ. ບໍ່ພໍ່ໃຫຍ່ ອັນປາໃນໜອງນີ້ ດູດແລ້ວບໍ່ປາໃນໜອງ? ບໍ່ທັນໄດ້ດູດໃດ໋. ເອົ້າ ຊິຖ້າມັນແຫ້ງພຸ້ນບໍ່? ບໍ່ ພຸ້ນແຫຼະ ຄັນແມ່ນວ່າໄດ້ໄປອັນບ້ານອັນນັ້ນ ກໍລົງມາແຕ່ພຸ້ນແຫຼະ ຈັ່ງຊິ ມັນຊິທັນບໍ່ພໍ່ໃຫຍ່? ເຮົາຢ້ານມັນບົກກ່ອນ. ບົກກໍເຂົາຜູ້ຮັກສາຖຽງໃຫ້ເຂົາກິນ. ນັ້ນສັງ ຫຼືວ່າຢາກກໍມາກິນມື້ອື່ນ. ຢ້ານວ່າບ່າວໜອມອີ່ຫຍັງເພິ່ນມາພັດ ບໍ່ມີບັນຫາເດ້ຂ້ອຍນະ ໝູ່ເຈົ້າຢາກກິນມື້ອື່ນກໍມາກິນກັນມື້ອື່ນກໍໄດ້. ບໍ່ມີ ແນວນັ້ນ ລາງເທື່ອເຮົາຂຶ້ນໄປແລ້ວມັນບົກເດ້ເນາະ. ມາກິນຊະ ຄັນບໍ່ແມ່ນມື້ອື່ນແລ້ວມື້ຮື ເວົ້າກັນຄັກແນ່ ກິນກໍສະຫຼອງກັນກ່ອນ ເພື່ອກ່ອນຊິຂຶ້ນ. ເອົາແລ້ວ ທຳມະດາແລ້ວເນາະ. ແມ່ ມາແລ້ວ ບໍ່ເນາະ ບໍ່ເອົາຕາກແຫ້ງໄປຝາກຊາວ ນີ້ໄດ້ປານນີ້ໄດ້ນ້ຳໄດ້ ເອົາຂອນໂຕນີ້ລະຂວາງໄປຫັ້ນລະ ປ້ານ ປ້ານລະ ຊະ ຊະ ລົງໄປລົງມາລະ ອັນປາດຸກນະບໍ່ ຊ່ຳເຈົ້າຊິກິນ. ໂອ້ ຢ່າເວົ້າ ປາດຸກນັ້ນນີ້ໄດ້ ຢ້ານມັນປັກມື ຢ່າງຕ່ຳ ໃຫ້ໜອມບໍ່ໄດ້ ເຮົາກໍມີສະວິງຊ້ອນເນາະ. ນີ້ສະວິງບັກໃຫຍ່ນີ້ ສະວິງວ່າເມຍອັນ ບ້ານອັນນັ້ນລະ ບ້ານຫ້ວຍລາດລະນີ້ ປະມານນີ້ ເສົາເຮັງເພິ່ນນັ້ນ. ຫາກຍອມເນາະ ເພິ່ນຍັງເອົາຂຶ້ນໄປທາງນັ້ນເນາະ. ປ້າ ພີ່ຊ່າງຮອດແພງແທ້ ເປັດອັນນັ້ນນະ ສ່ຳໂຕຂາວໆນະ. ນີ້ພໍ່ແມ່ພີ່ນ້ອງເອີຍ ນີ້ໆ ບໍ່ແລໃຈເບິ່ງນີ້ ສ່ຳໂຕຂາວໆນ້ອຍໆ ແລ້ວ 400,000 ບໍ່ໂຕ ກັດກືກບໍ່ໄດ້ເງິນ 600,000. ສ່ຳນີ້ຢາກເປີດ 500,000,000 ຄັນບ້ານເຮົານັ້ນ ບໍ່ເກີນ 150,000 300,000 ເນາະ ຫຼືວ່າແສນປາຍ ປະມານນັ້ນແຫຼະ ພໍ່ໃຫຍ່ 250,000 ບໍ່ແມ່ນ 300,000 300,000 200,000 ຍອມ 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 ບ້ານເຮົາບໍ່ເກີນ 200,000 ກໍສູງສຸດ 150,000 ເອງວ່າ. ປາດໂທ້ ບໍ່ແລກໍຈົນບໍ່ຈັກແນວ ແພງກໍແພງໂພດ. ຂ້ອຍແນ່ໃສ່ໃນອອກໃໝ່ຄ່ຳໜຶ່ງໄດ້ຊິໄປ. ຖືກເດືອນໜ້ານີ້ບໍ່ພໍ່ໃຫຍ່? ອອກໃໝ່ຄ່ຳໜຶ່ງ ເດືອນໜ້າ ເດືອນ 5 ອອກໃໝ່ຄ່ຳໜຶ່ງ. ຊິໄປນອນຈັກຄືນກະເບິ່ງ? ໂຢ ຄັນວ່າເຫິງນະສາມຄືນ. ໂທ້ ຄັນວ່າໄວນະສອງຄືນ. ໂອ້ ເອົາສອງຄືນພໍແລ້ວ ຢ້ານຢູ່ເຫິງໃດ. ມັນເປັນຈັ່ງຊີ້ເດີ ຂ້ອຍຊິເວົ້າສູ່ຟັງ ມື້ໄປມື້ຮອດທຳອິດ ເຮົາກໍປະສານງານກັນວຽກງານ ບໍ່ ສວນໜໍ່ໄມ້. ບາດນີ້ລະ ຄືນທີໜຶ່ງເນາະ ຄືນທີສອງແລ້ວກໍ ເຮົາກໍ ມີນອນສອງຄືນໄປ ສອງຄືນກໍແລ້ວແຕ່ໝູ່ເຈົ້າ ໝູ່ເຈົ້າຂຽວເອົາເອງເນາະ ວຽກງານຫຍັງກໍດີ ເອົາສາມຊະ. ສອງແລ້ວມັນບໍ່ເປັນອັນຂາຄຽງ ຄັນສາມແລ້ວຂາຄຽງມັນບໍ່ລົ້ມ ມັນບໍ່ລົ້ມ. ເຫັນບໍ່ ພໍ່ໃຫຍ່ເວົ້າຄືໃດ ຖືກເດ້. ຮະ ກະເທີນບໍ່? ກະເທີນເນາະ. ສອງແລ້ວມັນຊິແຍງໄດ້ເນາະ ພໍ່ໃຫຍ່ເນາະ. ສອງຂານະຄົນ ສາມຂານະຄຽງ. ເຂົ້າໃຈບໍ່ແຫຼະນີ້? ບັດສີ່ເດ້ຈ້ະ ສີ່ຂານະງົວ. ນັ້ນ ນັ້ນວ່າເດ້ ຖາມມາໂລດ. ນັ້ນ ໃຫ້ນ້ອງຂ້າແລ້ວ. ເອົາສາມບໍ່ດີ? ເອົາສາມນັ້ນແຫຼະ ມັນຈັ່ງບໍ່ລົ້ມ. ບໍ່ມີຄົນເຝົ້າບໍ່? ສາມຄືຂາກ້ອງນີ້ບໍ່? ຄືນີ້ບໍ່? ຟັງເດີ ຂ້ອຍຊິເວົ້າສູ່ເຈົ້າຟັງ ຄ່ຳໜຶ່ງເຮົາໄປເນາະ ສອງຄ່ຳເຮົາຢູ່ ສາມຄ່ຳເຮົາມາ ກໍແປວ່າເປັນອັນ ເປັນສອງຄືນຄືເກົ່າ. ຂ້ອຍເວົ້າແລ້ວ ຂອງມັນ ຂ້ອຍເດ້ເປັນອາຈານ ເຮົາໄດ້ນອນສອງຄືນໄປ ວ່າງ່າຍໆ ກໍວ່າ ນັ້ນລະ ນີ້ຍັງວ່າ ຕອນເຊົ້າແລ້ວມາ ຮອດພີ້ກໍ ຂອງໄປກໍບໍ່ໄດ້ໄປໄວດອກ ເພາະວ່າເຮົາຄ່ອຍໄປຄ່ອຍມາເດ້. ດຽວນີ້ຫັ້ນໄປນັ້ນ ເຈົ້າຊິມາຂັບລົດໃຫ້ຂ້ອຍຄືເກົ່າບໍ່ ຫຼືວ່າລົດໃຜລົດມັນ? ຂັບລົດໃຫ້ເຈົ້າແລ້ວ. ແລ້ວແຕ່ ອັນນີ້ກໍຂັບລົດໃຫ້ຂ້ອຍ ແລ້ວກໍເຈົ້າ ມື້ເຊົ້າມາແລ້ວເອົາລົດເຈົ້າມາປະຢູ່ນີ້ ໄປນຳຂ້ອຍບັດນີ້. ບັດມາແລ້ວ ຄັນຂ້ອຍໄດ້ອັນສັດນັ້ນ ໃຫ້ເຈົ້າເອົາລົດຂ້ອຍກໍບໍ່ແລ ຂ້ອຍຊິເອົາສັດຂ້ອຍຂຶ້ນລົດໃຫຍ່ ສັດສອງຂາຫ້າຕີນ. ສັດສອງຂາຜົມຍາວບໍ່ພໍ່ໃຫຍ່? ຫາເບິ່ງອັນສັດໃດເດນີ້ ສັດສອງຂາຜົມຍາວ. ໂອ້ຍ ເຮົາກໍຊ້ອນກັນມາແລ້ວ ເຈົ້າກໍຊ້ອນກັບເອົາເຂົາ ກໍແລ້ວແຕ່ເນາະ ສອງຄັນເຮົາສາມຄົນ ແລ້ວ ບາງທີກໍເຂົາມາສົ່ງງົວຮອດເຮືອນຂ້ອຍກໍມີໄດ໋ ຂ້ອຍຊື້ງົວແຫຼະ ເຂົາມາສົ່ງຮອດຄອກຮອດຂັງຂ້ອຍກໍມີໄດ໋ ເວົ້າບໍ່ໄດ້ເດ້ເນາະ ບໍ່ແຫຼະ. ແມ່ນເລີຍ ມັນເວົ້າບໍ່ເປັນໄດ໋ ຂອງອັນນີ້ໄດ໋ ຊື້ແລ້ວ ຄັນຜູ້ເຈົ້າເຂົາບໍ່ໄປສົ່ງບໍ່ໄດ້ເດ້ ເລື່ອງສັດນີ້ໄດ໋. ເຂົາມາສົ່ງຮອດພີ້ບໍ່? ໂຍກກໍມາສົ່ງຮອດຄອກຮອດແຫຼ່ງຂ້ອຍພີ້ແລ້ວ. ຊິໄປຈັ່ງໃດເນາະ? ເປັນໄປບໍ່ຄັນບໍ່ມາສົ່ງ ມາມອບໃຫ້ອັນຂ້ອຍພີ້ແລ້ວ ເບິ່ງເອົາເດີ. ຈື່ຫຼັກຈື່ແຫຼ່ງບໍ່? ຄັນມັນແຜ່ມັນພື້ນກະສົ່ງຫາຂ້ອຍນະ ນັ້ນເລື່ອງຄົນເວົ້າເນາະ. ແມ່ນ ເຈົ້າລ້ຽງອອກແມ່ແຜ່ລູກແລ້ວກະເບິ່ງຂ້ອຍແດ່ ຊັ້ນກະມີໄດ໋ຄົນເຮົາ ເວົ້າບໍ່ເປັນໄດ໋ອັນນີ້ໄດ໋. ແມ່ນແລ້ວພໍ່ໃຫຍ່ ມາແລ້ວຂ້ອຍກະ ຄັນວ່າໄດ້ງົວອີກແມ່ໜຶ່ງມາແມ່ນບໍ່? ມັນກະເປັນແປດແລ້ວນີ້ ງົວຂ້ອຍນີ້ເຈັດແລ້ວເດ້ ເປັນແປດ. ແມ່ນແລ້ວພໍ່ໃຫຍ່ ເຂົ້າໃຈບໍ່ແລະ? ໂອ້ຍ ຂ້ອຍຈະວ່າ ຂ້ອຍຈະໃຫ້ໝູ່ເຈົ້າໄປເບິ່ງນຳແດ່ ພໍເອົາບໍ່ງົວເນາະ ເນາະ ໂຕໃດມັນຊິ ແມ່ຊື່ ໂຕໃດມັນຊິໝານລູກເນາະ. ກໍຢ່າມັນແຫ່ພຸ້ນນະ ແມ່ຊື່ຫາເອົາຊິແມ່ໃຫຍ່ໆນະ. ໂອ້ ເງິນເຮົາບັດບໍ່ພໍເນາະ ເອົາແມ່ນ້ອຍໃຄແດ່ ມັນບໍ່ຊ່ຳເງິນເຮົາພໍນະ. ເອົາປະມານ ກະວ່າ 60 ປີນີ້ ຊີ້ນງົວມັນຍັງຫຍາບນະ. ໂຍ ບໍ່ໄດ້ໄດ໋ອັນນັ້ນໄດ໋ ຊີ້ນຫຍາບອັນນັ້ນກິນຍາກ ເອົາໂຕມັນຊີ້ນອ່ອນໆ ກິນ ບໍ່ລອຍ ບໍ່ລອຍນະ. ເພາະວ່າເປີຍເດ້ຊະເນາະ.